ທ່ານຜູ້ຊົມ, ສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ສ້າງຕັ້ງຂຶ້ນໃນວັນທີ 23 ມີນາ 2010 ໂດຍແມ່ນການຮ່ວມມືຂອງມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຊົນເຜົ່າກວາງຊີສາທາລະນະລັດປະຊາຊົນຈີນ, ເປັນສະຖາບັນແຫ່ງໜຶ່ງທີ່ມີສະຖານະພາບເທົ່າກັບຄະນະວິຊາໜຶ່ງໃນກົງຈັກການຈັດຕັ້ງ ແລະ ຢູ່ພາຍໃຕ້ການຊີ້ນຳດ້ານມະຫາພາກຂອງມະຫາວິທະຍາໄລແຫ່ງຊາດ. ນັບແຕ່ມື້ສ້າງຕັ້ງມາຮອດປັດຈຸບັນ, ສາມາດສ້າງຊັບພະຍາກອນມະນຸດໄດ້ຫຼາຍກວ່າ 9,000 ກວ່າຄົນ. ຈາກການສົນທະນາກັບທ່ານ ຄຳຮຸ່ງ ຈັນທະວົງ ຜູ້ອຳນວຍການສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດໃຫ້ຮູ້ວ່າ, ປັດຈຸບັນສະຖາບັນຂົງຈື້ມີຫ້ອງຮຽນຂົງຈື້ທີ່ຂຶ້ນກັບຈຳນວນຫ້າແຫ່ງຄື ຫ້ອງຮຽນຂົງຈື້ ມສ ສາທິດ, ມສ ວຽງຈັນ, ໂຮງຮຽນຊົນເຜົ່າກິນນອນວັງວຽງ, ສະຖາບັນການເມືອງການປົກຄອງແຫ່ງຊາດ ແລະ ວິທະຍຸກະຈາຍສຽງແຫ່ງຊາດລາວ, ເຊິ່ງມີພາລະບົດບາດສົ່ງເສີມການຮ່ວມມື ແລະ ແລກປ່ຽນທາງດ້ານການສຶກສາ, ການສ້າງຫຼັກສູດ, ການຝຶກອົບຮົມ, ວັດທະນະທຳ ແລະ ວິທະຍາສາດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດປະຊາຊົນຈີນ ເພື່ອພັດທະນາຊັບພະຍາກອນມະນຸດຢູ່ພາຍໃນ ແລະ ພາຍນອກມະຫາວິທະຍາໄລແຫ່ງຊາດ ດ້ວຍການຈັດຕັ້ງການຮຽນການສອນ ເພື່ອກໍ່ສ້າງນັກວິຊາການ, ນັກຄົ້ນຄວ້າ, ນັກວິທະຍາສາດ ແລະ ໃຫ້ການບໍລິການທາງດ້ານແກ່ສັງຄົມໃນສາຂາພາສາຈີນ ແລະ ອື່ນໆ. ພາຍໃນສະຖາບັນຂົງຈື້ ມີພະນັກງານຝ່າຍລາວຈຳນວນ 14 ຄົນ, ຍິງ 10 ຄົນ, ພະນັກງານຕາມສັນຍາຫົກຄົນ, ຍິງສອງຄົນ, ຝ່າຍຈີນ ມີພະນັກງານຄູອາຈານອາສາສະໝັກທັງໝົດ 42 ຄົນ, ຍິງ 38 ຄົນ. ນັບແຕ່ມື້ສ້າງຕັ້ງໃນປີ 2010 ມາຮອດປັດຈຸບັນ, ສາມາດສ້າງຊັບພະຍາກອນມະນຸດໄດ້ຫຼາຍກວ່າ 90,000 ກວ່າຄົນ. ເປີດການຮຽນການສອນມາໄດ້ຊຸດທີ 31 ເນາະ, ພວກເຮົາກໍພະຍາຍາມຍຶດໝັ້ນເນາະ ເອົາຄຸນນະພາບເປັນຫຼັກ, ກໍຍ້ອນວ່າທາງສັງຄົມເຊື່ອໝັ້ນຕໍ່ວິທີການສິດສອນຂອງພວກເຮົາ. ພວກເຮົານີ້ໄດ້ຍຶດຖືເອົາຄູເຈົ້າຂອງພາສາເປັນຫຼັກໃນການສິດສອນໃຫ້ແກ່ທາງນັກສຶກສາລາວຂອງພວກເຮົາເນາະ. ສະນັ້ນຢູ່ໃນນີ້ກໍເລີຍເຮັດໃຫ້ມີຄວາມ ຫຼາຍຄົນເນາະ ກະຕືລືລົ້ນຢາກມາຮຽນພາສາຈີນ ເພາະວ່າເຂົາຮູ້ວ່າເມື່ອຈົບແລ້ວ ໄດ້ພາສາຈີນແລ້ວ ການຊອກວຽກເຮັດງານທຳກໍຈະໄດ້ດີຂຶ້ນກວ່າເກົ່າ. ແລະ ຢູ່ໃນນີ້ເນາະ ທາງພວກເຮົານີ້ກໍໄດ້ຈັດຕັ້ງວຽກງານການຮຽນການສອນ ໂດຍສະເພາະປະມານ 90% ແມ່ນພວກເຮົາໃຊ້ຄູຄົນຈີນໃນການສິດສອນ. ດັ່ງທີ່ເຮົາກໍເຄີຍລາຍງານໃຫ້ແກ່ສັງຄົມຮູ້ວ່າ ເຮົາມີການຮຽນການສອນຢູ່ຫ້າເວລາ, ມີພາກເຊົ້າຈັນພະຫັດ, ພາກບ່າຍພາກຄ່ຳ, ພາກເຊົ້າເສົາທິດ ແລະ ພາກບ່າຍເສົາທິດ. ໂຕນີ້ເນາະ ກໍຍ້ອນວ່າພວກເຮົາ ເວລາເຮົາກໍມີ ເຂົາເອີ້ນວ່າຫຼາກຫຼາຍທາງເລືອກ ເຮັດໃຫ້ຄົນທີ່ມີເວລາວ່າງກໍສາມາດມາຮຽນໄດ້ໂຕນີ້. ສະນັ້ນຢູ່ໃນນີ້ ທາງພວກເຮົາ ຂ້າພະເຈົ້າຮ່ວມກັບທ່ານຜູ້ອຳນວຍການຝ່າຍຈີນ ທ່ານ ເຟິງ ກວາງຫົວ ຫັ້ນ ພວກເຮົາກໍເນັ້ນໜັກຕະຫຼອດວ່າເລື່ອງການຮຽນການສອນແມ່ນຈະຕ້ອງຍຶດເອົາ ສຳລັບຫຼັກສູດການຮຽນການສອນ ແມ່ນອີງຕາມຫຼັກສູດຂອງສາທາລະນະລັດປະຊາຊົນຈີນ, ສ້າງຕັ້ງຫຼັກສູດປະລິນຍາຕີ ສາຂາຄູພາສາຈີນປີ 2021 ແລະ ປີນີ້ເປັນຊຸດທຳອິດທີ່ມີນັກສຶກສາຈົບຫຼັກສູດປະລິນຍາຕີສາຂາຄູພາສາຈີນ ແລະ ມີແຜນຈະເປີດການຮຽນການສອນໃນຂັ້ນລະດັບປະລິນຍາເອກໃນຕໍ່ໜ້າ. ສຳລັບນັກສຶກສາສົກຮຽນ 2025-2026 ມີທັງໝົດ 354 ຄົນ, ຍິງ 200 ຄົນ. ປັດຈຸບັນນັກສຶກສາທີ່ກຳລັງຮຽນປີ 3 ປີ 4 ມີມະຫາວິທະຍາໄລຊົນເຜົ່າກວາງຊີຈຳນວນ 104 ຄົນ, ຍິງ 57 ຄົນ. ເພື່ອຮັບປະກັນດ້ານຄຸນນະພາບ, ຈຶ່ງໄດ້ຈັດການສອບເສັງຄັດເລືອກໂດຍໃຊ້ພາສາລາວ, ພາສາຈີນ ແລະ ອັງກິດ. ພ້ອມດຽວກັນນັ້ນ, ນອກຈາກການຈັດຕັ້ງການຮຽນການສອນແລ້ວ, ທາງສະຖາບັນຍັງມີຫຼາກຫຼາຍກິດຈະກຳທີ່ຕິດພັນກັບການໃຊ້ພາສາຈີນ ເພື່ອເປີດໂອກາດໃຫ້ນັກສຶກສາກ້າສະແດງອອກເທິງເວທີ, ສ້າງທັກສະໃຫ້ມີຄວາມຊຳນິຊຳນານ, ເຮັດໃຫ້ເຂົາເຈົ້າມີຄວາມໝັ້ນໃຈຂຶ້ນຕື່ມອີກ. ທ່ານຜູ້ຊົມທີ່ເຄົາລົບ.